ເຮີ້ຍ ບໍ່ລົງ ບໍ່ລົງບໍ່ນີ້? ເອົາປີກໄດ້ບໍ່? ຊິໄດ້ບໍ່? ສອງອັນ ແລ້ວບໍ່ຍຶດເດີ ເຮີ້ຍ ເບິ່ງອີກເບິ່ງ ເອົາໄປເບິດໂລດເນາະ ເອົາຫຼາຍລົດແດ່ເດີ. ເອົ້າ ບໍ່ລົມບໍ່ບາດນີ້? ໂອ້ຍ ໃຫຍ່ກວ່າເກົ່າໃຫຍ່ນີ້ບໍ່? ງາມໆ ບາດນີ້ນະ. ເດີ ເດີ ເດີ. ເທົ່າໃດກໍລາຄານະ? ຈົມຂຶ້ນເລີຍ ເອີ ຂຶ້ນແລ້ວບໍ່ບາດນີ້? ເອີ ໄວ້ໄປຊັ້ນແລ້ວ ວ່າຈິດບໍ່ໃຫ້ມັນເຂົ້າຈໍ້ກະຢ່າ ບໍ່ເຂົ້າຂ້າງໃນກະຢ່າ ຕັ້ງໄວ້ນອກພີ້ແຫຼະ. ເອີ ໂອເຄ ໂອເຄ ໄດ້ແລ້ວ. ໄດ້ແລ້ວບໍ່? ມັນຄືເລີງແທ້ວະ? ເອີ ມັດເອົາ ມັດເອົາ ບໍ່ເປັນຫຍັງດອກ ຍັງຊິມັດຢູ່. 580,000. ມັດດີໆເດ້ ບໍ່ທັນ. ໜຶ່ງ ສອງ ສາມ ສີ່ ຫ້າ 580,000 ເນາະ. ເອົາ ຕອນນີ້ກະກຳລັງມຸ່ງໜ້າເຂົ້າສະຫວັນນະເຂດເດີພີ່ນ້ອງເອີຍເນາະ. ຈະເດີນທາງໄປຊື້ຕຽງສອງໜ່ວຍພີ່ນ້ອງເອີຍ. ບ້ານນອກເຂົ້າໃນເມືອງບໍ່ບັດນີ້? ບ້ານນອກເຂົ້າໃນເມືອງກ່ອນເດີ ມື້ນີ້ເດີ. ບັນຍາກາດມື້ນີ້ກະເປັນຊິເຢັນໆເນາະ ລົມໜາວພີ່ນ້ອງເອີຍ. ດຽວກໍຮ້ອນ ດຽວກໍໜາວພີ່ນ້ອງເອີຍ. ໂອ້ ເນາະ ອາກາດຮ້ອນ ອາກາດໜາວ ຄົນກໍປ່ຽນໄປນຳພີ່ນ້ອງເອີຍ. ປ່ຽນໄປເດ້ ເວົ້າເຈີ. ຮະ? ປ່ຽນແບບນີ້ ປ່ຽນແບບບໍ່ສະບາຍ ເປັນຂີ້ມູກຄູຫຼັງຕັນຊີ້ນະ. ເອີ ເນາະ ປ່ຽນໄປເນາະ ປ່ອຍຊຸດເດ້ເນາະ. ເອີ ເນາະ ມີຫຼາຍປ່ຽນ ຄິດຫຼາຍເນາະ. ການປ່ຽນແປງ ຄົນກໍປ່ຽນໄປຄືວ່າ ພີ່ນ້ອງເອີຍເນາະ. ອັນນີ້ກະ ບາດນີ້ພີ່ນ້ອງເອີຍ ພໍ້ກັນຢູ່ໃນລົດເດີພີ່ນ້ອງເດີ. ສະບາຍດີ ສະບາຍດີ. ມື້ນີ້ເດີນທາງໄປນຳກັນສີ່ຄົນພີ່ນ້ອງເອີຍ. ສີ່ໜຸ່ມກຸ້ມໃຈບໍ່? ສີ່ຄົນ ສີ່ ອ້າຍມາສີ່ຄົນເນາະ. ອ້າຍມາສີ່ຄົນ ອ້າຍມາສີ່ຄົນພີ່ນ້ອງເອີຍ. ວ່າຊັ້ນຊິໄປຊື້ຕຽງ ແລ້ວກະຈັ່ງຊິກັບ ເອີຍ ບໍ່ກັບເລີຍເນາະ ໄປພຸ້ນເລີຍ. ໄປເລີຍ. ມັນມີທາງຊອດເນາະ ຫຼັກ 3 ຢູ່ ຫຼັກ 35. ແມ່ນ ຊິໄປຫາແມ່ທາງລູກຫ້າແຫຼະພີ່ນ້ອງເອີຍເນາະ ຫຼືວ່າທາງເອື້ອຍນວນນັ້ນແຫຼະພີ່ນ້ອງເອີຍ. ຊິໄປອັບເດດເບິ່ງກ່ອນ ເບິ່ງເຮືອນເບິ່ງຊານເບິ່ງກ່ອນ. ຮອດໃສແລ້ວເນາະ? ຮອດໃສແລ້ວ. ເມື່ອວານນີ້ກະຖືວ່າໄວຢູ່ເດ້ ພໍ່ຊ່າງກະມີການປ່ຽນແປງຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍເນາະ. ແຕ່ວ່າເລື່ອງລາຄາຊຸມລາຄາຊ່າງກະໄດ້ໂອ້ລົມກັບພໍ່ຊ່າງເພິ່ນແລ້ວ ເພິ່ນກະບໍ່ໄດ້ລົດພີ່ນ້ອງເນາະ ເພິ່ນບໍ່ໄດ້ລົດໃຫ້. ໂອ້ ເພິ່ນເປັນຄົນຫຼາຍເນາະ ບໍ່ຕິເພິ່ນເດ້. ບໍ່ ຄືເລື່ອງຄ່າຊ່າງນະ ເລື່ອງທີ່ວ່າເພິ່ນວ່າເຮົາຊິໃສ່ຫຍັງກະແລ້ວແຕ່ ແຕ່ວ່າເລື່ອງຄ່າຊ່າງເພິ່ນເອົາສ່ຳເກົ່າຊີ້ນະ. ຖ້າວ່າ ເພາະວ່າ ຖ້າວ່າເປັນຝາແປ້ນນີ້ຊິເພີ່ມຂຶ້ນອີກ. ເພາະວ່າມັນເຮັດ ເວົ້າງ່າຍໆ ຄືແບບວ່າ ຄືຊ່າງນີ້ ເຮົາໄດ້ຕົກລົງກັນແລ້ວເດ້ ບໍ່ຈິດ. ເຮົາໄດ້ຕົກລົງກັບຊ່າງແລ້ວວ່າ ສ່ຳນີ້ແຫຼະ ເພິ່ນຈັ່ງມາເຮັດໃຫ້ຊີ້ນະ. ອັນເລື່ອງເຮືອນເລື່ອງຊານທີ່ເຮົາຕົກລົງກັນແລ້ວ ບາດນີ້ແຫຼະ ເຮົາມີການປ່ຽນແປງ ບາດນີ້ແຫຼະ ຄັນເຮົາວ່າຢາກໃຫ້ເພິ່ນລົດໃຫ້ນະ ມັນລົດຍາກພີ່ນ້ອງເອີຍເນາະ. ຄັນຄືວ່າເພິ່ນນັ້ນໃຫ້ເຮົາລົດກະງ່າຍຢູ່ ຄັນຄືເພິ່ນເວົ້າງ່າຍກະແລ້ວໄປເນາະ. ອັນນີ້ເພິ່ນບໍ່ລົດໃຫ້ເຮົາກະມີແຕ່ວ່າ ເທົ່າໃດນະ? 20 ລ້ານ. 20 ລ້ານ. ບາດນີ້ນະ ຕອນແລກນະວ່າຊິໃສ່ຝາໂຊລາເດ້ ບາດນີ້ນະເຮົາມາປ່ຽນໃສ່ຝາກະຈຸງກະຈາດຊີ້ນະ ເປັນແນວນັ້ນພີ່ນ້ອງເອີຍ. ກະຍັງໂອ້ລົມກັນເພີ່ມເຕີມອີກເທື່ອໜຶ່ງເດີພີ່ນ້ອງເດີເນາະ ວ່າຊິໃຫ້ເພິ່ນເຮັດຫຍັງເພີ່ມເຕີມແດ່ຊີ້ນະ. ເພາະວ່າເຮົາຕົກລົງເລີຍເນາະ. ແມ່ນ ເຮົາຕົກລົງກັບເພິ່ນແລ້ວ. ອັນນີ້ໃນກໍລະນີວ່າ ເຮົາຍັງໄປ ຍັງຢູ່ໃນຂັ້ນຕອນທີ່ວ່າຕໍ່ລອງເພິ່ນຢູ່ນະ ມັນຍັງອີກແບບໜຶ່ງແມ່ນບໍ່ລະ? ອັນນີ້ເຮົາຕົກລົງອີ່ຫຍັງກັບເພິ່ນແລ້ວວ່າ ລາຄາຊ່າງເທົ່ານັ້ນເທົ່ານີ້ ແລ້ວກະກັບອັນ ມັນເປັນຂໍ້ຕົກລົງກັນແລ້ວຊີ້ນະ. ອັນນີ້ຢູ່ລະຫວ່າງແບບວ່າເຮົາຍັງຕໍ່ລອງກັນຢູ່ນະ ຍັງບໍ່ທັນຕັດສິນໃຈເຮັດນະ ມັນກະເວົ້າກັນຢູ່ແບບໜຶ່ງນະ. ເພາະວ່າໃສ່ຝາຫຍັງກໍຕາມ ຄືພໍ່ຊ່າງເພິ່ນເວົ້າແຫຼະ ແຕ່ວ່າເລື່ອງຄ່າຊ່າງມັນຕ້ອງສ່ຳເກົ່າຊີ້ນະ ເພາະວ່າເຮົາຕົກລົງເຮັດແລ້ວເດ້. ເຮົາກໍຢາກໃຫ້ເພິ່ນລົດຢູ່ຫັ້ນແຫຼະ ແຕ່ວ່າເພິ່ນບໍ່ລົດ. ຄັນວ່າຂ້ອຍຮູ້ຕັ້ງແຕ່ແລກ ຂ້ອຍກໍບໍ່ເປັນຫຍັງຕິ. ເອີ ກໍບໍ່ເປັນຫຍັງ ຄັນເຮົາໄດ້ຄຸຍກັນແລ້ວນະ. ເພາະວ່າອັນນີ້ກໍ ທີ່ຈິງແລ້ວກໍທາງຜູ້ໃຫຍ່ເພິ່ນກໍຢາກໃຫ້ລົດຫັ້ນແຫຼະ ເພາະວ່າໃສ່ຝາມັນບໍ່ໄດ້ຍາກຊີ້ນະ ເພິ່ນເວົ້ານະ. ໂອ້ ໃສ່ຝາມັນງ່າຍໆຊີ້ນະ ແຕ່ ບັດນີ້ວ່າຄືເພິ່ນແບບບໍ່ຄິດຄືເຮົາເນາະ. ຢ້ານແບບນີ້ ແບບວ່າເພິ່ນໄດ້ຄຸຍກັບທາງລູກນ້ອງເພິ່ນຫັ້ນນະເນາະ 20 ລ້ານເດີ ໄປນຳກັນໄດ້. ບໍ່ແລ້ວກະເພິ່ນຮັບງານໄດ້ເດ້ ຄືຊ່າງນີ້ເພິ່ນຮັບງານແລ້ວວ່າ ວຽກໂຕນີ້ນີ້ໄລ່ຊ່ຳນີ້ຊ່ຳນີ້ຊີ້ນະ ຕີມູນຄ່າວ່າ 20 ລ້ານຊ່ຳຫຍັງແລ້ວນະ ແລ້ວບັດນີ້ ລາຄາມັນຢູ່ໂຕ ລາຄາມັນຢູ່ໂຕແລ້ວ ເພິ່ນທັນໄດ້ຮັບເລີຍເດ້. ບັດນີ້ເຮົາຊິໃສ່ຝາແບບໃດກະແລ້ວແຕ່ເຮົາ ເພິ່ນວ່ານະ. ອັນນີ້ຄືກະໃນໃຈກະຢາກໃຫ້ລົດຢູ່ຫັ້ນແຫຼະ ແຕ່ວ່າເພິ່ນບໍ່ລົດ. ໃນຄວາມເປັນຈິງມັນຕ້ອງຄິດເຫັນໃຈເພິ່ນໃຈໂຕເນາະ. ມັນກະຢາກໃຫ້ລົດນຳແດ່. ແຕ່ວ່າບ່າວແສນຊິໄປເວົ້າກັບເພິ່ນແບບນີ້ມື້ນີ້ນະ ເພິ່ນບໍ່ລົດຄ່າຊ່າງໃຫ້ ແຕ່ວ່າຊິເພີ່ມວຽກໃຫ້ເພິ່ນໄດ້ບາດນີ້. ຊິເພີ່ມວຽກໃຫ້ເພິ່ນ ແນວມັນແນ່ເນາະ. ຊິໃຫ້ເພິ່ນຂັ້ນຫ້ອງຕາລາງໃຫ້ຫ້ອງໜຶ່ງ. ອັນນີ້ຄືເຮົາກະເວົ້າປຶກສາກັບຜູ້ໃຫຍ່ເພິ່ນແລ້ວເມື່ອຄືນນີ້ນະ. ເພິ່ນກະວ່າຢູ່ ຄືຈິງແລ້ວກະ ທີ່ວ່າບ່າວແສນຕໍ່ລອງກັບຜູ້ໃຫຍ່ເພິ່ນກະບອກຫັ້ນແຫຼະວ່າ ໃຫ້ຕໍ່ລອງລົງຢູ່ວ່າ ເຮົາບໍ່ໄດ້ໃຊ້ແບບເກົ່າແຫຼະ ເພິ່ນຊິບໍ່ລົດໃຫ້ແດ່ບໍ່ຊີ້ນະ ເພິ່ນຊິບໍ່ຜ່ອນຜັນໃຫ້ແດ່ບໍ່. ກະບ່າວແສນກະໄດ້ເວົ້າໄດ້ຄຸຍກັບພໍ່ຊ່າງເພິ່ນຮຽບຮ້ອຍເບິດແລ້ວນະ ແຕ່ວ່າເພິ່ນກະຍັງບໍ່ວ່າບໍ່ລົດຊີ້ນະ. ຄືຄຳວ່າຕົກລົງກັນແລ້ວວ່າຊັ້ນຊະເນາະ. ແມ່ນໆ ບໍ່ເປັນຫຍັງ. ເຮົາກະຈັກຊິເວົ້າແນວໃດນະ ຄັນເວົ້າໄປຫຼາຍບັດນີ້ ສຳລັບມັນຊິມີບັນຫາກັນເນາະ ບໍ່ຈິດ. ຂ້ອຍຄິດວ່າ ແມ່ນ ຄືຈະເວົ້າຄວາມກີ້ນີ້ນະ ໃນເມື່ອເຮົາຮູ້ວ່າເພິ່ນກະບໍ່ລົດ ເຮົາກະເພີ່ມວຽກ. ເພີ່ມວຽກໃຫ້ເພິ່ນ. ເພີ່ມວຽກໃຫ້ນີ້ຄືລະຫວ່າງຂັ້ນຫ້ອງຢູ່ຕາລາງນີ້ ເຮົາເອົາຫຍັງຂັ້ນມັນ? ກະເອົາຜ້າກະຕ່າຍຄືເກົ່ານີ້ແຫຼະ. ເຮັດຕັ້ງເຊັນຂຶ້ນ ແລ້ວກະເຮັດຜ້າກະຕ່າຍ ເຮັດປະຕູແບບ ເຮັດເປັນ ຊິເປັນເຮືອນຄົວຊີ້ນະ ປະມານນີ້ແຫຼະ. ອັນນີ້ກະຊິບໍ່ມີບັນຫາດອກ ໄມ້ຖົວໄມ້ບວງເນາະ. ບໍ່ມີບັນຫາ ເພາະວ່າຊ່າງເພິ່ນຮັບເຮັດແລ້ວເດ້. ຂ້ອຍຄິດວ່າຕ້ອງໄດ້ແນ່ນອນໂຕນີ້. ຄືເພິ່ນກະຮັບງານແລ້ວນະ ເພິ່ນກະຄືວ່າເຮົາຕົກລົງກັນໄດ້ຊ່ຳນີ້ແລ້ວ ເພິ່ນກະເຮັດແມ່ນບໍ່ແຫຼະເນາະ. ຄືເລື່ອງຊ່າງນີ້ກະມັນຕົກລົງລາຄາກັນໄດ້ແຫຼະ. ແມ່ນ ເພິ່ນຈັ່ງຮັບເຮັດໄດ້. ແມ່ນ ອັນນີ້ເຮົາກະຄືຈຸດປະສົງຜູ້ໃຫຍ່ເພິ່ນບອກໃຫ້ຄຸຍລົດໃຫ້ ກະເຮົາກະເຂົ້າໃຈເພິ່ນຢູ່ໂຕນີ້ ແຕ່ວ່າໃນໃຈເຮົາກະຢາກໃຫ້ລົດແຫຼະເນາະ. ຍິ່ງເຮົາກະບໍ່ຢາກ ຄືວ່າແຫຼະ ຄືຜູ້ຮັບຈ້າງວ່າຢາກໄດ້ຫຼາຍ ຄືຜູ້ເຮົາຈ້າງເຮົາກະຢາກໄດ້ຖືກແມ່ນບໍ່ແຫຼະເນາະ. ໃຫ້ມັນສົມກັບເງິນເຮົາ. ແຕ່ວ່າເຮົາກະຄຸຍກັນນັ້ນແຫຼະພີ່ນ້ອງ ເພາະວ່າແສນກະບໍ່ຢາກເວົ້າໄປຫຼາຍຊີ້ນະ ເພາະວ່າເຮົາໄດ້ຕົກລົງກັນກັບເພິ່ນແລ້ວ ຄັນວ່າເວົ້າໄປແລ້ວກະດຽວມັນຊິມີບັນຫາກັນຕາມມາຊີ້ນະ ມັນຊິ ຄັນວ່າບໍ່ເພີ່ມວຽກນີ້ກະບໍ່ສົມເຫດສົມຜົນປານໃດເດ້. ແຕ່ວ່າເພີ່ມວຽກແບບນີ້ນີ້ຄືສົມເຫດສົມຜົນແລ້ວ ບໍ່ຈິດວ່າ. ກະຊິລອງເວົ້າກັບເພິ່ນຕ້ອງເບິ່ງຫັ້ນນະ ຄັນເພິ່ນບໍ່ລົດໃຫ້ຊີ້ນະ ຄັນເພື່ອວ່າເພິ່ນລົດໃຫ້ແລ້ວບໍ່ເຮັດແລ້ວກະແລ້ວໄປເນາະ. ແມ່ນ ວ່າກະບໍ່ຕິແຫຼະ ວ່າບໍ່ຕິທາງຜູ້ຫຼັກຜູ້ໃຫຍ່ເພິ່ນ ເພາະວ່າການທີ່ວ່າເຮົາໃສ່ໄມ້ເຊີລາກັບໄມ້ກະຈານນີ້ ມັນຕ່າງກັນເດ້. ມັນກະແລ້ວໄວກວ່າກັນ. ແມ່ນໆ ໝາຍຄືທາງນັ້ນບັດເພິ່ນບໍ່ໄດ້ຮັບ ຄືຂ້ອຍເວົ້າຫັ້ນແຫຼະ ເຮົາເວົ້າຄຸຍກັນຕົກແຕກຮຽບຮ້ອຍເບິດແລ້ວນະ. ແມ່ນ ແລ້ວເຮົາມາປ່ຽນແປງແລ້ວ ມັນກະ ທາງນັ້ນມັນກະ ສົມມຸດວ່າມັນຊິເກີດຄວາມບໍ່ພໍໃຈກັນຊີ້ນະ ແລ້ວເຮົາບໍ່ຢາກເວົ້າຫຍັງຫຼາຍຊີ້ນະ. ແຕ່ເຮົາເຂົ້າໃຈຢູ່ວ່າເພິ່ນ ຜູ້ໃຫຍ່ເພິ່ນບອກໃຫ້ຄຸຍກັນ. ອັນນີ້ເວົ້າເລື່ອງຄ່າຊຸມຄ່າຊ່າງພີ່ນ້ອງເອີຍເນາະ. ແຕ່ວ່າມັນກະໂອເຄແຫຼະ ເຮົາກະຄຸຍກັນ ດຽວຊິເຂົ້າໄປຄຸຍກັນເພີ່ມເຕີມອີກມື້ນີ້ກະໄດ້ ເລື່ອງຄ່າຊ່າງກະໄດ້. ບາງທາງເພິ່ນກະລົດໃຫ້ຕາມນັ້ນຢູ່ ອັນນັ້ນກະໄດ້ວ່າຊັ້ນເນາະ. ແຕ່ວ່າອັນນີ້ກະຢ່າມັນພີ່ນ້ອງເອີຍ ຈະໄດ້ຄຸຍໄດ້ວ່າໄດ້ເດ້. ມີແຕ່ວ່າເພີ່ມວຽກໃຫ້ເພິ່ນຊະເນາະ. ເອົາ ຈຶ່ງຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ຍ ໄດ້ເປີເຊັນ ຄືຢູ່ ເຫດຜົນທີ່ຟັງຂຶ້ນຢູ່ ຕອນນີ້ເພີ່ມວຽກໃຫ້. ແຕ່ວ່າເພິ່ນຊິຕາມເຮົາຢູ່ບໍ່ແຫຼະ. ໂອ້ ແຕ່ເກຍຕີນເສົາໜ້ອຍໜຶ່ງກະຍັງ 450,000 ເກຍຕີນເສົານີ້ກະ 450,000 ແຫຼະ. ໂອ້ຍເນາະ ເກຍຕີນເສົາບໍ່? ເສົາລະ 50,000 ແຫຼະ. ບໍ່ຍາກບໍ່ຊາ ບໍ່ຈິງກັບບໍ່ຊາດີ ເຮັດເອງບໍ່? ວ່າຮອດໄປພຸ້ນບໍ່ໄດ້ບາດນີ້ ມັນມາບັນຫາໂລນເດ້. ແຕ່ມືມາບັນຫາບໍ່ແຮງເດ້. ຂ້ອຍກະວ່ານບໍ່ແຮງເດ້ ກະວ່ານບໍ່ແຮງເດ້. ຍາກແລ້ວ. ເພາະວ່າເຮົາ ຄືວ່າເຮົານະ ເຮົາບໍ່ຢາກມີບັນຫາກັນນະ. ໄດ້ແລ້ວ ຄຸຍກັນແລ້ວແຫຼະ. ເອົາອີ່ຫຼີໃດ໋ ມັນ ຖ້າເວົ້າ ເຮົາເວົ້ານັ້ນນີ້ຫຼາຍ ມັນເປັນໄປໄດ້ໃໝ່ໃດ໋. ມັນຢູ່ໃນຂໍ້ຕົກລົງກັນໄດ້ເດ້. ສ່ຳນີ້ກະໂອເຄແລ້ວ ໄດ້ຊັ້ນ ຖືວ່າໄດ້ວ່າໄດ້. ໄປຊື້ຕຽງພີ່ນ້ອງເອີຍເນາະ ເບິ່ງ ຕິດຕາມເບິ່ງ. ພໍດີທາງແມ່ປ້າເພິ່ນຝາກເງິນມາໃຫ້ມື້ວານນີ້ ແມ່ປ້າຜູ້ທີ່ເຄີຍຊ່ອຍແມ່ອຸສາພີ່ນ້ອງເນາະ ເພິ່ນກະເຄີຍຊ່ອຍແມ່ອຸສາຢູ່. ໂອ້ ແມ່ປ້າ ຢູ່ຕູ້ເຢັນເພິ່ນນຳບໍ່? ຕູ້ເຢັນ ໂອ້ ຕູ້ເຢັນ ແລ້ວກະ ໂອ້ ກະຫຼາຍຢ່າງຢູ່ເດ້. ເຄື່ອງທັງຫ້ອງນ້ຳ. ໂອ້ ຊ່ວງໜຶ່ງອະ ກະລຸມກະໂລພ້ອມບໍ່ ຫຼືວ່າຈັ່ງໃດບຸນີ້ເນາະ ວ່າຊັ້ນກະ ມັນກະດົນໄດ້ລະ ລືມໄປລະ. ມີແຕ່ຕິດຕາມເບິ່ງພີ່ນ້ອງເອີຍເນາະ. ເພິ່ນຝາກມາໃຫ້ຊື້ຕຽງ ພໍໄດ້ນັ່ງຫັ້ນແຫຼະ ເພິ່ນວ່າ ບໍ່ມີໝ່ອງນັ່ງຊີ້ນະ. ຊື້ຕຽງ ເພາະວ່າວ່າຊັ້ນເອົາໄປອັນໜຶ່ງກະມັນບໍ່ພໍເດ້ ໄປເຮັດອັນນັ້ນເລີຍ ເອົາໄປເຮັດໝ່ອງລາວຢູ່ ລາວຢູ່ເລີຍ. ແລ້ວກະກັບອັນເສື້ອຜ້າເດັກນ້ອຍແດ່ ຊື້ເສື້ອຜ້າໄປໃຫ້ລູກລາວນຳແດ່ວ່າຊັ້ນ ລູກເພິ່ນກະເສື້ອຜ້າກະບໍ່ຄ່ອຍມີ. ຫຼາຍຄົນຈັກຊິຊື້ໃຫ້ຜູ້ໃດ. ບໍ່ ຊື້ຜູ້ນ້ອຍໆ ຫຼັກໆ ຫັ້ນແຫຼະ ຜູ້ເປັນແມ່ແລ້ວ. ອາດຊິຊື້ເບິ່ງກ່ອນ ກະຊຸມກະຊາມແດ່ວ່າຊັ້ນນະ. ຖ້າຮອດໄດໂນເສົາເນາະ ບໍ່ຂາດແຄນ. ໄດໂນເສົາບໍ່ຂາດແຄນບໍ່? ແມ່ນ. ລົງໄດ້ ຄຳວ່າບໍ່ນັ້ນກໍລົງຄືກັນໄດ້ບໍ່ຈິດຂ້ອຍ ເພາະວ່າມັນມີຫຼາຍແຍກເນາະ. ຂ້ອຍຢາກໄດ້ແມ່ງລົດ ຂ້ອຍຢາກໄດ້ລົດໃຫຍ່ພຸ້ນ. ຄົນເຮົາມັກບໍ່ຄືກັນ ເນາະ. ມື້ແລງ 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 ມື້ແລງບໍ່ ຈະໄດ້. ຈັກຂ້ອຍຝັນຫຍັງມື້ຄືນ ຈົນລືມຄວາມຝັນ. ບໍ່ ແນວນີ້ເດ້. ຝັນວ່າເມຍ ຝັນວ່າເມຍບິດຫູ ຄິດວ່າຈັ່ງໃດກໍ. ເມຍບິດຫູ. ແລ້ວກ່ຽວຫຍັງກັບເດັກຫອຍ? ກ່ຽວກັບຄວາມຝັນທີ່ປັດຈຸບັນນີ້ກໍບິດຢູ່ແມ່ນບໍ່? ເດັກຫົງ ເດັກຫົງ. ເດັກຫົງມີບໍ່? ເດັກຫ່ານ. ເດັກຫ່ານ. ມາຫຍອກກັນຊື່ເດີພີ່ນ້ອງເອີຍ. ອັນທາງວ່າຊີ້ກະນັ້ນຢູ່ເນາະ ເອົາແຫຼະ ທາງຢູ່ສະຫວັນນີ້ພີ່ນ້ອງ ຄັກອີ່ຫຼີ ວ່າໃນເມືອງນີ້ເນາະ. ໃນເມືອງ ຄົນຢູ່ໃນເມືອງໄປເຫັນບ້ານນອກ ພູຜາປ່າດົງ ບັດສະອອນອີກແບບໜຶ່ງ. ບ້ານນອກເຂົ້າມາໃນເມືອງກໍສະອອນອີກແບບໜຶ່ງ. ບໍ່ໄດ້ກໍບໍ່ໄດ້ໄປປະເທດໄທແຕ່ດົນເນາະ ຕັ້ງແຕ່ 5-6 ປີແລ້ວ ຂ້ອຍບໍ່ໄດ້ ແຕ່ວ່າໄປກຸງເທບກຸງຫຍັງຊີ້ນະ. ຊິພໍຊວນເດ້. ຢາກໄປເດ້ວ່າຊີ້ເນາະ ຂ້ອຍຢາກໄປແບບໄປ ຂ້ອຍຢາກທ່ຽວທະເລ ໄປເບິ່ງໄປທ່ຽວຊີ້ນະ. ຢາກໄປທ່ຽວທະເລ. ຢາກໄປທ່ຽວເດ້. ໄປທ່ຽວທະເລບາງແສນ ໄປເບິ່ງເນາະ ແບບ ບາງແສນກັບອັນປະເທດຍັງຢູ່. ມັນຫາກເວົ້າເລື່ອງເງິນພຸ້ນເດ້ ຄັນວ່າໄປ. ຂ້ອຍຊິໄປຊິມນ້ຳທະເລເບິ່ງມັນຊິເຄັມ ເຄັມໃດ? ໃຫ້ມາເລີຍເດ້. ໃຫ້ມາ ໃຫ້ມາພ້ອມ. ເຄັມແຮງໃດບໍ່ຈິດເອີຍ? ເຄັມແບບ ເຄັມກວ່າເກືອອີກເດ້. ແພເຮົານີ້ແສບ ໂຕນີ້ ໂຕນີ້ແສບຈ້າໆເລີຍ. ໂອ້ ກໍໂຕດຳເບິດ. ຕ້ອງໄດ້ອາບນ້ຳເດ້. ກໍໂຕ ຂ້ອຍເຄີຍອາບເທື່ອໜຶ່ງຢູ່ ອາບແລ້ວນະ ກໍໂຕດຳ ແລ້ວກໍໂຕ ມື້ຕໍ່ມາກໍໂຕເກັດບາດນີ້. ເພາະບາດນີ້ ເດີ ຂ້ອຍເຫັນໃນນະຄອນເຂົາລົງ ມຸດລົງນ້ຳແລ້ວກໍມື່ນຕາຢູ່ໃນນ້ຳນີ້. ໂອ້ຍ ບໍ່ໄດ້. ເອົ້າ ເຂົາຄືລົງໄດ້ຊະ? ຍຸງກັດເນາະ. ນ້ຳໜັງນະ. ນ້ຳໜັງ. ເຈົ້າໃສ່ແວ່ນມາຈັກ. ບໍ່ແລ້ວ ແບບໄປຊ່ວຍນາງເອກຫັ້ນເດ້. ໂອ້ຍ ມັນບໍ່ແມ່ນນ້ຳທະເລເນາະ ບາງເທື່ອນ້ຳຢູ່ໃນນັ້ນພີ້. ບໍ່ແມ່ນຊະເນາະ. ປົກກະຕິຄູ່ຄວາມເປັນຈິງມັນບໍ່ໄດ້ແມ່ນບໍ່? ໂອ້ ບາງເທື່ອກໍເພິ່ນເຮັດໜັງເນາະ. ມັນບໍ່ໄດ້ດອກເນາະ. ໄດ້ເສບໄປວ່າທີ່ໃດ. ໂອ້ ຂີ້ຕົວະອີ່ຫຼີນີ້ເນາະ. ແທ້ວ່ານ້ຳຢູ່ໜອງສະພີ້ ຢູ່ເຮືອນພີ້ ເອົາທະເລມາໃສ່ພີ້ ເພາະເພິ່ນມີວິທີເຮັດຂອງເພິ່ນຫັ້ນນະ. ນີ້ບໍ່ຄືເຮົາໄດ້ໄປ ໄປດີນີ້. ມັນແສບໄປດີຕິແມ່ນບໍ່? ໂອ້ ມັນເຄັມແຮງເລີຍວ່າຈິ. ບໍ່ເຄີຍ ນີ້ແຫຼະຈັ່ງວ່າຢາກໃສ່ຂວດມາໄວ້ນະ. ເວົ້າດີວ່າທະເລຄັນໄດ້ນະ. ຄັນໄປໄດ້ນະ. ມັນເປັນຈັ່ງໃດເນາະ ຫາກໃສແຮງແມ່ນບໍ່? ໃສ ໃສສິນມັນຂຶ້ນນີ້ ໂອ້ຍ ບໍ່ໄດ້. ຕັດຜົມບໍ່? ຊ່າງດອນ. ຊ່າງດອນບໍ່? ນ້ອງຊ່າງດອນ. ບໍ່ມີ ນ້ອງຮຽນຕັດຜົມ ມາຮຽນຕັດຜົມນີ້ບໍ່ ເຮົາກັນເນາະ. ຍັງມີທຳເລດີໆ ໂອ້ ຍັງຫຼາຍຢູ່ເນາະ. ເດ້ ເບິດບໍ່ບາດນີ້? ບໍ່ ຄືບໍ່ຄ່ອຍເຫັນຄົນມາຊື້ປານໃດ. ມັນກໍເປັນບາງຊ່ວງໄດ໋ ທີ່ອັນຕຽງນີ້ກະ ອໍ ໂທ້ ອຸບ ອຸບ ອໍ ຂຶ້ນມາແລ້ວຂ້ອຍ. ບໍ່ຄິດວ່າອັນນີ້ວ່າເສດເນາະ. ອໍ ໂທ້ ຮອດແລ້ວພີ່ນ້ອງເອີຍເນາະ. ໃສ ສະບາຍດີເດີ. ເອົາຕຽງແດ່ ຊື້ຕຽງແດ່. ມາໃໝ່ເດ້ເນາະ. ອໍ 270,000 ວ່າຕະກີ້. ໜ້າກໍຊິເຮັດເດີ. ຈະເມືອອຸດໜູນຊ່ອຍເດີ. ເຮັດແມ່ນບໍ່ຄຳ? ຈະອຸດໜູນເດີ. ສະບາຍດີເດີ. ຈື່ກັນຢູ່ບໍ່? ສອງ ມາຖ່າຍເຮົາ ອຶບ ເອີຍ ບໍ່ ບໍ່ນີ້ ເອົາປີ້ນຂຶ້ນໄດ້ບໍ່? ຊິໄດ້ບໍ່? ສອງອັນ ແລ້ວບໍ່ຍຶດເດີ. ເຮີ້ຍ ເບິ່ງອີກ ເບິ່ງ ເອົາໄປເບິດລົດເນາະ. ເອົາຫຼາຍລົດແດ່ເດີ. ເອົ້າ ບໍ່ລົມບໍ່ບາດນີ້? ໂອ້ ໃຫຍ່ກວ່າເກົ່າຈັກນີ້ບໍ່? ສ່ຳເກົ່າບໍ່? ອຽງ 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 ຮະ ສ່ຳເກົ່າເນາະ. ແລ້ວກໍຕັ້ງມັນ ຮະ ຕັ້ງຂຶ້ນເລີຍບາດນີ້. ພໍໂຕ ຄັກອີ່ຫຼີເນາະ ງາມໆ ບາດນີ້ນະ. ເທົ່າໃດກໍລາຄານະ? ຈົມຂຶ້ນເລີຍ ຂຶ້ນແລ້ວບໍ່ບາດນີ້? ໄວ້ໄປຊັ້ນແລ້ວ ບໍ່ຈິດ ບໍ່ໃຫ້ມັນເຂົ້າຈໍ້ກໍຢ່າ ບໍ່ເຂົ້າຂ້າງໃນກໍຢ່າ ຕັ້ງໄວ້ນອກພີ້ແຫຼະ. ໂອເຄ ໂອເຄ ໄດ້ແລ້ວ. ມັນຄືເລີງແທ້ວະ. ມັດເອົາ ມັດເອົາ ບໍ່ເປັນຫຍັງດອກ ຍັງຊິມັດຢູ່. ທີ່ 270,000 ເນາະ. 250,000 ຕະກີ້ນະ. 250,000 ເນາະ. ມັນກໍ ຫ້າ ຫົກ ຫ້າກັບເຈັດນະ ຕະກີ້ນະ. 200,000 ມັດກ່ອນໄດ໋ເນາະ ເພາະວ່າເພື່ອເຮົາເດີນທາງໄປຮອດເດ້. ບໍ່ ສ່ຳນີ້ໄດ້ນະ. ແປຢູ່ບໍ່? ເຕີມອີກແນ່ເນາະ. ບໍ່ໄດ້ເຕີມແຕ່ດົນແລ້ວ. ຈັກວ່າແປຈັກກະນີ້. ເຕີມ ຕ້ອງເຕີມ. ເຈົ້າ ເອົາເດ້ ແມ່ນອີ່ຫຼີເດ້ນີ້. ເດ້ນີ້. ແມ່ນບໍ່? ເຮັດຕະປູຈັກເຮີ້ຍ. ບໍ່ໄດ້ເຕີມແຕ່ດົນແຫຼະ. ແນ່ບໍ່ຈິດເນາະ. ບໍ່ໄດ້ເຕີມລົງເບິ່ງ. ຮະ? ມັນກໍຢາກແປຢູ່ ຊິເຕີມຢູ່ ເພາະວ່າມັນລົງຮອດເຄິ່ງກາງເລີຍເດ້. ຕັດບໍ່? ນີ້ມີດນະ ມັດໃດໆກໍມັນແໜ້ນ. ຊື່ວ່າເຂົ້າເຄື່ອງແລ້ວ ບໍ່ຈິດ. 230,000. ເບິ່ງ ມັນບໍ່ໄດ້ໄປ ແມ່ນບໍ່? ຕົວນ້ອຍນີ້ເດ້. ເຈົ້າຊິເອົາໄປວາງ ເຈົ້າຊິເອົາໄປວາງ. ໂອ້ ເວົ້າຖາມໄວ້ຊື່ ຖາມໄວ້ຊື່ ຢາກໄດ້ຢູ່ ຢາກໄດ້ຢູ່ບໍ່? ກໍຈະໄດ້ເປີດຮ້ານໄວ້ ໄດ້ວາງຂອງ. ອໍ ເປີດຮ້ານໃກ້ແລ້ວບໍ່? ຍັງບໍ່ມີອັນນ່າ ປີນີ້ລະວະນີ້ ເອົາປີໜ້າເນາະ ນີ້ປະມານຈັກເດືອນນີ້ 2 ເດືອນ ປີໜ້າ ເດືອນດຽວເນາະ 2 ເດືອນເນາະ ແລ້ວກໍຫາເດືອນ 10 ກ່ອນ ຊິຮອດປີໜ້າໄວແທ້ເນາະ. ຄືດົນແທ້ເນາະ 2 ເດືອນເນາະ 2 ເດືອນ ປີໜ້າຄືດົນແທ້. ກຳລັງເດີ ກຳລັງ ດຽວກ່ອນເດີ ໃຫ້ຈ່າຍເງິນເພິ່ນກ່ອນ ເຮັດຈັ່ງໃດບັດ ຈັ່ງໃດລືມແລ້ວ ມັດແລ້ວໄປເລີຍເດ້ເນາະ. 580,000. ມັດດີໆເດ້ ບໍ່ທັນ ໜຶ່ງ ສອງ ສາມ ສີ່ ຫ້າ 580,000 ເນາະ. 580,000 ເນາະ ບໍ່ ສອງ ໂອ້ ຄັກອີ່ຫຼີ ປະມານ ມັນໃໝ່ເລີຍ ແລ້ວໃໝ່ເລີຍເນາະ. ບໍ່ ກໍພໍເອົາມານັ່ງຢູ່ ວ່າຢູ່ເຮືອນຢູ່ຫຍັງເຮົາກະ ໂອ້ ຄັກເນາະ ຂອບໃຈ ຂອບໃຈ. ໄຫຼບໍ່ ເດີນຳມັນກ່ອນ ເດ້ ແຄ່ນີ້ເດ້. ຫາເບິ່ງຫັ້ນບໍ່? ໄດ້ຕົວນັ້ນ ລຽງຫາອີກ ເນາະ. ໄດ້ແລ້ວນີ້ກະເນາະ ແໜ້ນຕຶງໄດ້ນີ້ ແໜ້ນຕຶງ ຕຶງໆ ນີ້. ໂອເຄ ໂອ້ຍ ບິນໄປເລີຍກໍໄດ້ ບໍ່ຕົກອີກ. ພໍແລ້ວ ໂດຍ. ໂອ້ ນີ້ໄອ້ນ້ອງ ຕັ້ງກ້ອງໄດ້ ເຕັມບໍ່? ຢູ່ບໍ່ຄັບ ຢູ່ບໍ່? ຮະ ໄດ້ບໍ່? ແລ້ວກໍຫາບ່ອນເກາະກໍບໍ່ເຫັນ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເອີ ມັນເບິ່ງນີ້ບໍ່ໄດ້ແລ້ວເນາະ. ເປໄດ້ເບິ່ງດຽວ ຕ້ອງໄດ້ສູບໄດ້ ເອີ ເຕີມລົມໄດ້ ອ່ອນ ອ່ອນ ອ່ອນ. ເດ້ ໄປເຕີມຢູ່ຮ້ານກໍໄດ້ ມັນມີຮ້ານຢູ່ ຮ້ານຢາງລົດນີ້ເດ້. ກັບໄປພຸ້ນດີກວ່າ. ມັນມີທາງ ຊອດໄປນີ້ກໍໄດ້ບໍ່ຊະ? ຮະ ຮະ ນີ້ເຕີມຢູ່ ບໍ່ ເຮົາບໍ່ໄດ້ລັດໄປນີ້ເດ້ ບໍ່ຮູ້ວ່າຊິໄປຊອດໃສເນາະໂຕນີ້. ເອີ ແມ່ນແຫຼະ. ເອີ ເຮົາຫຼົງທາງເດ້ມັນ ຮະ ຊອດແນວນີ້ ບໍ່ ມັນຊອດພຸ້ນຢູ່ບໍ່ແຫຼະ? ຊອດໝ່ອງອັນວ່າວົງວຽນກະບອງຢູ່ບໍ່? ເອົ້າ ອັນນີ້ເລີຍວົງວຽນເນາະ. ພຸ້ນລະວ່າເຮົາໄປບ່ອນວົງວຽນໄດໂນເສົາພຸ້ນລະວ່າ. ເອີ ໄປວົງວຽນໄດໂນເສົາແລ້ວກໍໄປ ຈັ່ງເລີ່ມຕົ້ນໃໝ່ ຊອດມັນຊິຫຼົງທາງບໍ່ໄດ້ນະ. ໂອ້ຍ ຮະ ເຄີຍຢູ່ນີ້ ວົງວຽນກະບອງໃດ? ເອີ ເອົາ ບໍ່ແມ່ນໃດ. ເອົາເລີຍງານນີ້ ເອົາ ບໍ່ ບໍ່ ບ່ອນ ອັນນັ້ນມັນ ລົງແຄມຂອງໄດ້ນີ້ນະ. ໂອ້ຍ ຊ່າງດອນມາທາງນີ້ນະ ບໍ່ແມ່ນບໍ່ວະ? ນີ້ນະ ໂອ້ຍ ບ່ອນເຈົ້າ ບ່ອນລົດຫັ້ນນະ ບ່ອນເຈົ້າເອົາລົດຫັ້ນນະ ໄປອີກ. ເອີຍ ຄົນລະເລື່ອງກັນເລີຍເນາະ. ເອົາເລີຍ ມັນຍັງບໍ່ທັນຮອດວ່າຈິດ. ເອົ້າ ບໍ່ແມ່ນ ມັນຕ້ອງໄປເລີ່ມຕົ້ນພຸ້ນກ່ອນ ເນາະ. ໄປເລີຍ ພຸ້ນລະ ພຸ້ນ. ໂອ້ຍ ບໍ່ເຊື່ອ. ໄປພຸ້ນແລ້ວ ໄປພຸ້ນແລ້ວພຸ້ນ ທາງບ່ອນອັນໄດໂນເສົາ. ເຄຍກັນຍາວເລີຍບາດນີ້. ຮະ ເຄຍກັນຍາວແລ້ວບາດນີ້. ບໍ່ ເວົ້າຈິດ ແຄມຂອງໃດ ມັນຊິຢູ່ນີ້ຈັ່ງໃດ? ເຮີ້ຍ ໄປ ຫຼົງທາງແລ້ວບາດນີ້. ເອີ ມັນຍັງບໍ່ຮອດເນາະ ວ່າເຂົາ ມັນຕ້ອງຮອດວົງວຽນກະບອງກ່ອນ. ໄປ ໄປແລ້ວ ໄປ ແລ້ວ. ຊ່າງດອນຫັ້ນໃດບໍ່ເຊັນ? ຊ່າງດອນຢູ່ ແຕ່ວ່າມັນ ເຮົາຕ້ອງເລີຍວົງວຽນກະບອງໄປກ່ອນ. ບໍ່ໄດ້ຢູ່ແຖວນີ້ໄດ໋ ບໍ່ຈິດເອີຍ. ໂອ້ຍ ຢູ່ສະຫວັນນະເຂດເດ້ນີ້ນະ ຢູ່ໝ່ອງອັນວ່າ ໄປນີ້ກໍໂຮງໝໍເມືອງ ເອີຍ ໂຮງໝໍສະຫວັນນະ. ນີ້ໂຮງໝໍສະຫວັນ ໂຮງໝໍກຸ່ມຫັ້ນ ແຄມຂອງຫັ້ນ ຢູ່ນີ້ນະ. ດຽວເຮົາຕ້ອງຍ້ອນໄປອີກ. ເອົາ ລອງເບິ່ງ ລອງເບິ່ງ. ໂອ້ ງົງດີເດ້. ເອີ ງົງ ຫຼົງທາງເດ້. ຂ້ອຍເວົ້າຢູ່ເຊີນແຕ່ວ່າອັນວ່າ ເອີ ຄົນບ້ານນອກເຂົາເຂົ້າເມືອງທີ່ໄດ້ ເປັນອັນນີ້ ລົດກັບບໍ່ກ້າ ເພິ່ນຄືວ່າມາທາງນີ້ ກໍບໍ່ໄດ້ເຊີງຫາລົດເຈົ້າຈັກລີ້ ກາຍແລ້ວຈິດເອີຍ ເນາະເຮີ້ຍ. ໂອ້ ເອົ້າ ເສັ້ນທາງໂຕນີ້ມັນຊອດແທ້ໂຕນີ້ ໄປພຸ້ນເດ້. ຊອດຢູ່ ຫາກຂ້ອຍຢ້ານມັນມີແຍກມີຫຍັງໄປຫຼາຍທາງ ມັນຊິຫຼົງທາງໄດ້ ເຮັດໃຫ້ເຮົາ ໄປທາງ ຊ້າລະຊ້າບໍ່? ເອີ ໄປໝ່ອງເຮົານັ້ນດີກວ່າ. ແຕ່ວ່າມັນຊອດກະບອງຄືກັນໄດ້ ໂຕນັ້ນໄດ້ ລຸ້ນໄປນຳກັນ. ລຸ້ນລົບເບິ່ງນຳກັນ ລອງເບິ່ງເນາະ. ຄາໃຈແລ້ວ ຊອດໄປນີ້ກໍເປັນຫຍັງ ຄາໃຈ. ລອງເບິ່ງກ່ອນໄດ້ເຮີ້ຍເນາະ. ເອົາ ກໍວ່າກີ້ຄິດກັບໝໍຈິດແລ້ວ ເອົາ ຊອດໄປນີ້ກ່ອນ. ເອີ ຊອດໄປໂຕນີ້ເນາະ ໄປຫາ. ເອີ ຊອດຢູ່ ຫາກຂ້ອຍບໍ່ຢາກເຂົ້າໄປ. ບາງເທື່ອເຮົາຄິດວ່າມັນຊິຊອດຫັ້ນ ແຕ່ວ່າມັນໄປທາງໃໝ່ອີກ ບໍ່ແລ້ວນະ. ແບບມື້ວານນີ້ບໍ່? ເອີ ກ້າສ່ຽງເນາະ ງານນີ້ໄມ່ກ້າສ່ຽງ. ໄປນີ້ເຈົ້າວ່າວົງວຽນຫຍັງກໍບໍ່ຊະດີ? ຮະ? ກະບອງ ກະບອງ ໄປ ເອົາ ກໍເຂົ້າໄປອາເຕັກ ກາຍໄປອາເຕັກ ກວາງເດ້ຢູ່ຫັ້ນ. ວົງວຽນກວາງ ອາເຕັກ ຕະຫຼາດສະຫວັນໄຊ. ແມ່ນ ໄອ້ ຕະຫຼາດນັ້ນ ຕະຫຼາດ ຕະຫຼາດຄິວລົດອັນເດ້ ຕະຫຼາດຄິວລົດ. ເປັນວົງວຽນພາຂວັນນະວະ. ເອີ ແມ່ນນະວະ. ແມ່ນໆ ເຮົາຕ້ອງໂຄ້ງໄປທາງວົງວຽນພາຂວັນ. ບໍ່ແມ່ນເນາະ ເອີ ແມ່ນຢູ່ເຮີ້ຍ ເຈົ້າແມ່ນເນາະ. ຈື່ແລ້ວບໍ່ບາດນີ້? ເອີ ຈື່ແລ້ວບໍ່? ກວາງສອງກວາງແລ້ວຈິດແມ່ນນີ້ນະ. ກ່ອນອື່ນກໍໄປສູບຕີນລົດກ່ອນ. ໄປເບິ່ງຕີນລົດບໍ່ຈິດເດ້ເນາະ ໝາຍໄວ້ຢູ່ພີ່ນ້ອງ. ໝາຍໄວ້ຢູ່ບໍ່? ເຮັດລົດໃໝ່. ເອີ ຈິດຫຼົງກ້ຳບາດ. ໂອ້ ແຕ່ວ່າຈິດແລ້ວຂ້ອຍກໍຍັງຫຼົງ. ບໍ່ ເຮັດຈັ່ງໃດ ບໍ່ໄດ້ຂັບລົດເອງ ນັບມື້ກໍຫຼົງກ້ຳແຫຼະ. ໂອ້ຍ ມາກັບບໍ່ກ້າເພິ່ນຢູ່ນະ. ມາກັບບໍ່ກ້າຊິກ່ຽວຫຍັງຜູ້ ອັນນັ້ນມັນເສັ້ນອັນໜຶ່ງ ເສັ້ນທາງອັນໜຶ່ງເດ້ບໍ່ຈິດ. ໄປທາງໄດໂນເສົານັ້ນບໍ່? ເອີ ເສັ້ນອັນໜຶ່ງຢູ່ພຸ້ນໃດ໋. ພີ່ນ້ອງ ຊິແລະບ້ານນອກ ພີ່ນ້ອງເອີຍ ມາ ແລ້ວເຂົ້າເມືອງຢູ່ດອກ. ເປັນເລື່ອງປົກກະຕິເນາະ. ໂອ້ ກໍພໍດີແລ້ວ ມັນຈັ່ງມີໄດ້ເວົ້າກັນເດ້. ເອີ ເອົາ ໂດນເທື່ອໜຶ່ງເນາະ. ເຫັນນະ ອີ່ຫຼີໄດ໋ ເຮົາບໍ່ໄດ້ເຂົ້າໃນເມືອງເນາະ ມີແຕ່ແຖວບ້ານນອກໄດ້ເຮົາໄປແຕ່ລະເທື່ອນະພີ່ນ້ອງ. ແຖວບ້ານນອກຄອກນາ ຍັງບໍ່ຈື່ຢູ່. ດົນໆເຂົ້າມາເທື່ອ. ໝ່ອງ ໄປເສັ້ນນັ້ນທີ່ວ່າເຮົາໄປຖ່າຍລົດອັນເອັກຊີຣີ ກັບອັນທີ່ວ່າບໍ່ແຊນເຂົ້າໄປເບິ່ງນັ້ນເດ້. ເອີ ພຸ້ນບໍ່ ເສັ້ນພຸ້ນ. ເອີ ພຸ້ນໃດ໋. ເອີ ບໍ່ຊັ້ນເນາະ. ບໍ່ໄດ້ແມ່ນກັນ ຄົນລະເລື່ອງກັນເລີຍ ແຕ່ວ່າ ຄິດມົວແລ້ວ. ເນາະ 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 ສະແດງວ່າເຮົາຜິດເນາະ. ຜິດແລ້ວ ຍອມແລ້ວ. ໃນທີ່ສຸດວ່າຈິດກໍຍອມ. ໂຕນະ ຖ່າຍລົດກັບບໍ່ແຊນເອັກຊີຣີໂຕນັ້ນເນາະ. ເອີ ເສັ້ນທີ່ເຈົ້າຊື້ລົດກໍຕ້ອງເສັ້ນນັ້ນ. ອັນນີ້ມັນເສັ້ນນີ້ແຫຼະ ເຂົ້າໂຮງໝໍເມືອງ ແລ້ວກໍເຂົ້າສະຫວັນນະເຂດນີ້ ຢູ່ອັນວ່າຫຍັງ ຄິວລົດເນາະ. ຢູ່ຄິວລົດຕະຫຼາດນີ້. ເອີ ເນາະ. ຂະໜາດວ່າອັນນັ້ນຍັງຫຼົງເລີຍ ຂະໜາດວ່າບໍ່ໄດ້ໄປນີ້. ຄັນພາໄປຊິຫຼົງເດີ. ເອີ ແມ່ນຢູ່ ຕອນນີ້ຊອດແຄມຂອງຢູ່ຕອນນີ້ເນາະ. ເອີ ສົມມຸດວ່າເຮົາຄິດວ່າເສັ້ນທາງຕົວນັ້ນມັນຊິຊອດເນາະ ແຕ່ວ່າບາງເທື່ອມັນໄປແລ້ວມັນມີແຍກນັ້ນແຍກນີ້ຊະ. ເອີ ກວ້າງເຕີບໄດ໋ຫາ. ມັນກໍຊອດຢູ່ ແຕ່ວ່າມັນຊິ ເຮົາບໍ່ຮູ້ເສັ້ນທາງເດ້. ບໍ່ຮູ້ເສັ້ນທາງ. ເຮົາບໍ່ເຄີຍໄປ ມັນຊິຫຼົງຫັ້ນນະ. ສະຫວັນນີ້ມັນຫຼາຍແຍກ ເຮົາຍັງ ມັນຫຼາຍແຍກ ມັນຫຼາຍແຍກ. ໂອ້ຍ ເຂົ້າໃນເມືອງຍັງຮູ້ນີ້ເດ້. ໃນເມືອງ ແບບວ່າກຸງເທບຊີ້ນະ. ຊິໄດ້ ຂ້ອຍຍັງໄປເຂົ້າໃນເມືອງນະ. ຂ້ອຍຍັງຫຼົງ. ໄປເບິ່ງຕີນລົດກ່ອນ. ຢູ່ນີ້ບໍ່? ຢູ່ນີ້ບໍ່? ອັນວ່າເຈົ້າປ່ຽນຕີນລົດນະ ບໍ່ ອັນນີ້ແລ້ວ ຂ້ອຍສົ່ງອ້າງທີ່ເຈົ້າຢູ່. ໂອ້ຍ ຢາກໄດ້ເດ້. ເຮົາວ່າເຮົາເຕີມໄປໄດ້ ເຮົາຊິເຕີມ. ໂອ້ຍ ຂ້ອຍເຕີມລົມໃຫ້ກໍໄດ້ຢູ່ດອກ. ເຕີມຈອດໜ້າໃນເລີຍບໍ່? ເຂົ້າໄປໃນ ເຂົ້າໄປ ຮະ? ເຂົ້າໄປໂລດແລ້ວ. ມັນຈະພຽງກັນຕິ. ເອີ ຮ້ານນີ້ບໍ່? ບໍ່ແຊນບໍ່ຢາກໄດ້ບໍ່? ບໍ່ແຊນ. ໂອ້ ເນາະ ຢາກໄດ້ຢາງບໍ່ໄດ້ຂ້ອຍນີ້ນະ. ເບິ່ງ ລົງໄປຮູບເບິ່ງກ່ອນ. ພາຂ້ອຍໄປເບິ່ງກ່ອນ. ໃຜຢາກໄດ້ຢາງໄປຊິໄດ້. ອັນເຕີມລົມຫັ້ນນະ. ເຊັກລົມບໍ່? ແຕ່ລອຍເຊັກລົມເບິ່ງ ເບິ່ງນັ້ນບໍ່? ທີ່ມັນເປກີ້ນີ້ ເບິ່ງນັ້ນບໍ່? ເຊັກລົມ. ໂອ້ຍ ໄດ້ຢູ່ ນອນຄືນນອນຝັນໄດ້ຢູ່ເວີຍ. ແມ່ນເຈົ້າເວົ້າມື້ນັ້ນນະ ພາລົດມາເຊລະ ຍັງ ຍັງ ຍັງ. ເອີ ນີ້ບໍ່ ມາໃໝ່ບໍ່ໂຕນີ້? ຄົນມີເງິນເນາະ. ອໍ ໃສ່ໄວ້ບໍ່ໄດ້ບໍ່? ມີສອງບໍ່ເຕ? ອັນນີ້ມັນເປັນຍີ່ຫໍ້ ເດ້ ຫຼໍ່ຂອດ. ໃຊ້ເບິ່ງໄດ້ມັນເປນະ. ບໍ່ ໃສ່ເຕີມເບິດໄດ້ເນາະ. ເບິດສີ່ເລີຍ. ອ້າວ ຖືກບໍ່? ຖືກເລກເດີ ໃຫ້ເບິ່ງໂຕເດີ. ຮະ ເອົາຫົກໂຕແລ້ວເດີ. ປະມານນັ້ນ. ຝາກຄວາມຫວັງໄວ້ນຳເລກເດ້. ອໍ ເອີ ຢາງມັນກໍຍັງນັ້ນຢູ່ເນາະ ບໍ່ໄດ້ລະ. ຂ້ອຍຢາກຈະໄດ້ແຕ່ຢາງຂ້ອຍນີ້ນະ ປ່ຽນຢາງໃໝ່. ອັນນີ້ເປັນຢາງມືສອງບໍ່? ອັນນີ້ປ່ຽນຫຼາຍຢາງໃໝ່ນີ້ຄັກໂລດ. ມັນກໍຕ້ອງໃສ່ເປັນນຳໆເດ້. ໂອ້ ເບິ່ງແດ່ຢາງມັນນະ. ໂອ້ ຢ່າຊິເວົ້າເລີຍ. ຢາງມືສອງກະ ຄຳວ່າມັນດີໆ ກະຄືວ່າຊີ້ກະໂອເຄຢູ່ເນາະ. ຂອບ 20 ແລ້ວ. ຂອບ 20 ບໍ່ນີ້ນະ? ນີ້ຂອບ 20 ມີແຕ່ອັນດຽວ ຊຸດດຽວ. ເອີ ໂອ້ໂຫ ຮະ 900 ບໍ່? ເສັ້ນໜຶ່ງບໍ່? ເອີ ເພິ່ນບໍ່ໃຊ້ແມັກດອກ ເພິ່ນຈະໃຊ້ຢາງນີ້ແຫຼະ. ບໍ່ ແມັກນະ ບໍ່ນັ້ນດອກ. ສ່ວນຫຼາຍມີແຕ່ຢາກປ່ຽນແຕ່ຢາງມັນຊື່ໆ. ນີ້ 900 ເອົາເລີຍ ກົດໃຫ້ເລີຍ ກົດໃຫ້ເລີຍຕິ. 900 ເດ້ນີ້. ແຕ່ວ່າຢາງເພິ່ນປ່ຽນແບບອອກແບບວ່າອັນຊີ້ບໍ່? ປ່ຽນອອກແລ້ວເພິ່ນປ່ຽນຕົວໃໝ່ຊີ້ບໍ່? ແມ່ນໆ ແບບຢາງເປີເຊັນນະ ເພາະວ່າຢູ່ໄທເຂົາແລ່ນເປີເຊັນເດ້. ເຮົາກຳນົດມັນກໍປ່ຽນເອົາໄດ້ຢູ່ໄທ. ມັນຕ່າງກັນໄດ໋ ບໍ່ໃຊ່ເດ້ນີ້ ມັນດີກວ່າຂອງເຈົ້າຫຼາຍນີ້. ອ້າວເນາະ ດີກວ່າ ເບິດແລ້ວເນາະ ເບິດແລ້ວນະ ມັນພໍປ່ຽນແລ້ວ. ແຕ່ກໍຍັງແລ່ນໄດ້ຢູ່ປະມານສອງສາມທິດ ຖ້າບໍ່ຄ່ອຍແລ່ນກໍເດືອນປາຍ. ຄັນມືສອງນະ 900 ຄັນວ່າມືໜຶ່ງເດ້? ມືໜຶ່ງ 4,000 ປາຍ. 4,000 ປາຍ ເສັ້ນໜຶ່ງ 4,000 ປາຍ. ທຳມະດາ 3,000 ປາຍ. ຍີ່ຫໍ້ບໍ່ດີ ຍີ່ຫໍ້ດີ 4,000 ປາຍ. ຕ້ອງນຳໆໄປໃສ່ເນາະ ຄັກ. ເອີ ມືສອງມັນກໍໃຊ້ແລ້ວຈ້ະ. ແລ້ວເກັບເງິນກ່ອນ ໃຊ້ໄປ. ຄືລົດອ້າຍນີ້ໃສ່ຢາງໜາກໍໄດ້ບໍ່? ບໍ່ໄດ້ເນາະ. ຢາງໜາມັນມີແຕ່ເປັນແບບພວກ ອັນເບື້ອງນີ້ມັນ ຄືຂ້າງຫຼັງນີ້ຍັງນັ້ນຢູ່ນີ້ ຂ້າງຫຼັງມັນເປັນແຕ່ທາງໜ້ານະ ສອງລໍ້ນະ. ສອງເສັ້ນເນາະ. ໄດ້ຢູ່. ທາງຫຼັງຍັງໄດ້ຢູ່. ແຕ່ກະປ່ຽນແຕ່ທາງໜ້າສອງເສັ້ນຊີ້ເນາະ. 900 ຕິ 900 ບໍ່? ອໍ ແຕ່ບໍ່ຈິດຍັງໃຊ້ມືສອງເນາະ. ມືສອງຄືກັນບໍ່ຂອງເຈົ້າກະ? ສົມບໍ່ມີເງິນມີຄຳ ມືສອງຂອງບໍ່ຈິດ ກໍຍັງອັນນັ້ນຢູ່ ເຮົາກໍພໍໄດ້ແກ້ໄຂໄປ ເຮົາມີເງິນເຮົາກໍຄືວ່າແດ່ເນາະ ມັນບໍ່ຢາກເສຍເງິນຫຼາຍເທື່ອເນາະ. 900 900 ມັນກໍອັນນັ້ນຢູ່ເນາະ. ບໍ່ ກໍໄຄກວ່າ ມັນຊິໄຄກວ່າຕົວເກົ່າຢູ່ ໄຄກວ່າຕົວເກົ່າຢູ່. ພຸ້ນແຫຼະ ດຽວຈັກມື້ກ່ອນ ຫາເວລາກ່ອນ. ຫາເວລາ. ຄັນວ່າເສຍແຕ່ 900. ມື້ນີ້ຊິລົງໄປເມືອງຊົນບໍ່? ເທົ່າໃດເນາະ? ຮະ? 10 ພັນ. ຊິລົງໄປເມືອງຊົນມື້ນີ້. ພຸ້ນແຫຼະ ດຽວຊິເກັບເງິນໄວ້ກ່ອນ ເງິນເດືອນອອກກ່ອນ ດຽວຊິມາປ່ຽນນຳ. ລອງຄິດເຮັດຫຍັງ ເຮັດທຸກຢ່າງ. ແບບຊ່ວຍເຫຼືອ. ຮະ? ຊ່ວຍເຫຼືອຄົນທຸກ ຫຍັງວະ? ຊ່ວຍເຫຼືອຄົນທຸກຍາກ. ຄລິບຊ່ວຍເຫຼືອ. ຊ່ວຍເຫຼືອ. ດັງຢູ່ວະ? ໂອ້ ດັງຢູ່ເດ້ ດຽວນີ້ກໍໄດ້. ໂອ້ ດັງໄປ. ຝາກຊ່ອງໃຫ້ເດີ ເຂົ້າໄປຕິດຕາມເບິ່ງ. ກໍພໍ ຊ່ອງບໍ່ ຊື່ເພຈນັ້ນນະ? ບ່າວແສນ ບ່າວແສນບ້ານເຮົາ. ບ່າວແສນ ບ່າວແສນບ້ານເຮົາ. ບ່າວຈິດອຸດຳພອນ. ເອົາໄປເບິ່ງ ຕິດຕາມ ຄອມເມັນຄລິບເຮົາໃຫ້ແດ່ເດີ ເພາະວ່າເພິ່ນເບິ່ງຕັ້ງແຕ່ສູງສຸດ 10,000 ປາຍ. 900 ບໍ່? ຢາງມັນກໍນັ້ນຢູ່ ມັນເປັນຢາງອັນນັ້ນບໍ່ ເຂົາເຈົ້າ. ເສັ້ນລະ 900. ຢ່າລືມຊັບພອດເຮົາແດ່ເດີ. ໂອເຄ ເຮົາກໍຫຼິ້ນຄືກັນ. ຂອບໃຈຫຼາຍໆເດີ. ເອີຍ ໄປພີ່ນ້ອງເອີຍ ໄປ ມີແຕ່ເຮົາຊິຂໍໂຕໄປກ່ອນບາດນີ້ພີ່ນ້ອງເອີຍເນາະ. ເວລາມັນຍືດຍາວແຫຼະ ມີແຕ່ຕິດຕາມເບິ່ງບັດເຮົາໄປຮອດບ້ານຂອງສາວນວນເພິ່ນພຸ້ນແຫຼະ. ເຫັນວ່າຊື້ຕຽງແລ້ວກໍມາເຕີມລົມ ເຕີມລົມນີ້ແຫຼະພີ່ນ້ອງເອີຍ. ເຕີມຫຼາຍກໍບໍ່ໄດ້ ນີ້ກໍສ່ວນໜ້ອຍມັນຊິລະເບີດໃສ່. ໄປໆ ນອນລຳລາໄປກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີເດີເນາະ.